ບໍ່ມີເງິນເລີ່ມຕົ້ນທຸລະກິດແນວໃດ? ວ້າວ ຍາກກວ່າຄຳຖາມເມື່ອກີ້ອີກ. ບໍ່ມີເງິນເລີ່ມຕົ້ນທຸລະກິດແນວໃດ? ຄິດກ່ອນໜ້ອຍໜຶ່ງເນາະ. ຈິງໆແລ້ວທຸລະກິດນີ້ນະ ປະກອບດ້ວຍສີ່ສ່ວນເນາະ. ບໍ່ມີເງິນເລີ່ມຕົ້ນທຸລະກິດແນວໃດຈັ່ງຊີ້? ທຸລະກິດຂອງເຮົານີ້ປະກອບດ້ວຍຄົນ, ເງິນ, ໄອເດຍ ແລ້ວກໍໂອກາດ. ໂອເຄ ຄົນ, ເງິນ, ໄອເດຍ ແລະ ໂອກາດ. ອັນໃດເປັນນ້ຳໜັກທີ່ສົມເຫດສົມຜົນຫຼາຍກວ່າກັນ? ລອງມາພິຈາລະນາເບິ່ງເນາະ ວ່າເງິນ ທີ່ຄົນສ່ວນຫຼາຍບອກວ່າບໍ່ມີເງິນເລີ່ມຕົ້ນທຸລະກິດບໍ່ໄດ້. ຂ້າພະເຈົ້າຖາມວ່າ ບໍ່ມີຄົນນີ້ນະ ເລີ່ມຕົ້ນທຸລະກິດເຮັດໄດ້ບໍ່? ບໍ່ໄດ້ຄືກັນເນາະ. ບໍ່ມີໄອເດຍ ເຮັດໄດ້ບໍ່? ກໍບໍ່ໄດ້. ບໍ່ມີໂອກາດ ທ່ານຊິເຮັດໄດ້ບໍ່? ກໍບໍ່ໄດ້. ສະແດງວ່ານ້ຳໜັກຂອງສີ່ສ່ວນນີ້ນະ ມັນສ່ຳໆກັນເດ້. ແຕ່ວ່າເປັນຫຍັງຄົນສ່ວນຫຼາຍໄປໃຫ້ນ້ຳໜັກແຕ່ເງິນຢ່າງດຽວ? ຖ້າທ່ານບໍ່ມີເງິນຫັ້ນນະ ທ່ານລອງສ້າງໂອກາດສາມສ່ວນທີ່ເຫຼືອລອງເບິ່ງ ແມ່ນບໍ່? ລອງເບິ່ງແຫຼະວ່າ ຖ້າຂ້າພະເຈົ້າຖາມວ່າ ທ່ານບໍ່ມີເງິນ ທ່ານສ້າງໂອກາດໃຫ້ຕົວເອງໄດ້ບໍ່? ພະຍາຍາມຄິດໄອເດຍທີ່ສ້າງສັນໄດ້ບໍ່? ຊອກຫາຄົນທີ່ເກັ່ງ ແລະ ມີຄວາມສາມາດ ຫຼືວ່າທ່ານຝຶກຝົນຕົວເອງໃຫ້ເປັນຄົນທີ່ມີຄວາມສາມາດໄດ້ຫຼືບໍ່? ຄົນນີ້ບໍ່ໄດ້ໝາຍເຖິງຄົນມາແບກຫາມໃດ໋ ແປວ່າຄົນທີ່ມີຄວາມຮູ້ຄວາມສາມາດໃນດ້ານນັ້ນໆໃດ໋ ຈຶ່ງເອີ້ນວ່າຄົນມາເຮັດວຽກໃຫ້ເນາະ. ນີ້ແຫຼະທີ່ວ່າບໍ່ມີເງິນເລີ່ມຕົ້ນທຸລະກິດແນວໃດ? ນີ້ແມ່ນສິ່ງທີ່ວ່າທ່ານຕ້ອງເບິ່ງ. ຖ້າສົມມຸດວ່າ ຍົກຕົວຢ່າງຊະ ນ້ອງຊາຍຖ່າຍວິດີໂອຕອນນີ້ຢູ່ເນາະ ທ້າວນົກ ຢາກເຮັດສະຕູດິໂອ ຢາກເຮັດສະຕູດິໂອເປັນຂອງຕົວເອງ. ສະຕູດິໂອຕ້ອງໃຊ້ເງິນຢູ່ປະມານສັກ 100 ລ້ານກີບເນາະ ທັງໝົດເລີຍ. ວິທີການຂອງນົກງ່າຍໆເລີຍ ຄືສຶກສາເລື່ອງຂອງການຖ່າຍຮູບ ໄປເຮັດວຽກກັບບໍລິສັດທີ່ຕ້ອງການກຣາຟິກ ໄປສຶກສາເລື່ອງຂອງການຖ່າຍຮູບ ການຕັດຕໍ່ ການເຮັດວິດີໂອມາລຽບຮ້ອຍເລີຍເນາະ. ຫຼັງຈາກນັ້ນລາວກໍຖືວ່າເປັນຄົນແລ້ວເດ້ ແລ້ວຖືວ່າລາວມີ ບາດນີ້ເມື່ອລາວຢູ່ໃນສັງຄົມທີ່ວ່າຢູ່ໃນບໍລິສັດນັ້ນໆຫັ້ນນະ ລາວຈະເຫັນກັບຄົນກຸ່ມອື່ນໆ ທີ່ວ່າສົນໃຈໃນສິ່ງແວດລ້ອມຄືກັນ ອັນນັ້ນລາວຈະເລີ່ມເຫັນໂອກາດ. ແຕ່ວ່າລາວຕ້ອງໄດ້ເຮັດໃຫ້ເຂົາເຫັນວ່າລາວນະ ເມື່ອໃດລາວມີສອງຢ່າງແລ້ວ ມື້ໃດທີ່ວ່າລາວມີໄອເດຍທີ່ຈະເຮັດ ຖ້າລາວເປັນຄົນທີ່ເກັ່ງແທ້ໆ ລາວເປັນຄົນທີ່ເກັ່ງ ແລ້ວລາວມີໄອເດຍເນາະ ແລ້ວລາວເປັນຄົນອີກເດ້ ເພາະວ່າລາວເຮັດເອງເດ້ ລາວຈະເປັນຄົນ ສະແດງວ່າແຟັກເຕີນີ້ສາມຢ່າງມັນຄົບຖ້ວນ ເງິນຈະຕາມມາ. ແຕ່ວ່າເຮົານັ້ນ ຄົນສ່ວນຫຼາຍບອກວ່າ ຂ້ອຍບໍ່ມີເງິນ ຂ້ອຍກໍເລີຍບໍ່ມີໂອກາດ. ນີ້ເຮັດໃຫ້ວ່າເຮົາຈະມັກໄດ້ຍິນວ່າໂອກາດນີ້ມັກແລ່ນຫາຄົນລວຍ ໂອກາດແລ່ນໜີຄົນທຸກ. ຈິງໆແລ້ວຫັ້ນນະ ຄົນລວຍນະ ເຂົາເຈົ້າພ້ອມໝົດ ເຂົາເຈົ້າສ້າງໂອກາດຂອງເຂົາເຈົ້າໄວ້ຢູ່ແລ້ວລຽບຮ້ອຍ ເຂົາເຈົ້າມີຄົນທີ່ຈະຮອງຮັບໄອເດຍ ຄົນທີ່ມາສະເໜີໄອເດຍຂອງເຂົາເຈົ້ານີ້ມະຫາສານ ເງິນເຂົາເຈົ້າກໍມີເດ້. ເບິ່ງຄົນບໍ່ມີເງິນມີຫຍັງແດ່ໃນສີ່ຢ່າງນີ້? ຄົນມີບໍ່? ບໍ່ມີ. ໂອກາດມີບໍ່? ບໍ່ເວົ້າເທື່ອເນາະ. ເງິນມີບໍ່? ບໍ່ມີ. ໄອເດຍມີບໍ່? ບໍ່ມີ. ແລ້ວເຈົ້າຢາກໄດ້ໂອກາດມາແນວໃດ? ຄົນມີເງິນບາດນີ້ ເງິນມີບໍ່? ແນ່ນອນມີ. ຄົນມີບໍ່? ແນ່ນອນມີ. ບາດນີ້ມັນເຫຼືອຫຍັງບາດນີ້? ມັນເຫຼືອແຕ່ໄອເດຍກັບໂອກາດແມ່ນບໍ່? ສຳລັບຄົນລວຍ ເມື່ອວ່າໄອເດຍມາ ໂອກາດຈະມາ ຫຼືເມື່ອໄອເດຍມາ ເຂົາເຈົ້າກໍໄປຊອກໂອກາດ ໄປຊອກຈັງຫວະໂອກາດທີ່ມັນເໝາະສົມ ໄປຊອກຄົນທີ່ສາມາດເຮັດໃຫ້ຂະບວນການຄວາມຄິດຂອງເຂົາເຈົ້າມັນເກີດຂຶ້ນໄດ້. ເພາະວ່າຍາມໃດທີ່ເຈົ້າເຮັດສາມແຟັກເຕີ ຫຼືສາມປັດໄຈນີ້ນະ ໃຫ້ມັນເກີດຂຶ້ນໄດ້ນະ ປັດໄຈທີສີ່ມັນບໍ່ຍາກເລີຍ. ຄົນສ່ວນຫຼາຍນະ ຍັງບໍ່ມີແຄ່ໜຶ່ງເຖິງສອງປັດໄຈຊ້ຳ ແລ້ວນັ່ງຖ້າວາສະໜາ. ເຮົາກໍມັກເວົ້າເນາະວ່າການປູກຕົ້ນໄມ້ແຫ່ງຄວາມສຳເລັດ ການປູກຕົ້ນໄມ້ ອັນນີ້ແມ່ນໜຶ່ງໃນສິ່ງທີ່ເຮົາຄວນຈະເຮັດເນາະ. ຍາກໜ້ອຍໜຶ່ງສຳລັບຄົນທີ່ບໍ່ໄດ້ເຮັດສາຍທຸລະກິດ ສຳລັບຄົນທີ່ກຳລັງເລີ່ມຕົ້ນໃໝ່ ສິ່ງນີ້ຈະຍາກໜ້ອຍໜຶ່ງ ແຕ່ວ່າກໍເປັນກຳລັງໃຈໃຫ້ເນາະ ວ່າເຮັດໄດ້. ເລີ່ມຕົ້ນເລີຍ ເຮົາສົນໃຈຫຍັງ ຄືຂໍ້ທຳອິດເນາະ ສົນໃຈຫຍັງໄປອ່ານ ສົນໃຈຫຍັງໄປສຶກສາ ສຶກສາໃຫ້ມັນແນ່ວແນ່ ສົນໃຈຫຍັງໄປສະໝັກວຽກໃນດ້ານນັ້ນໆ ຍອມເປັນລູກນ້ອງເຂົາ ບໍ່ມີເງິນເດ້ ກໍຕ້ອງໄປເປັນລູກນ້ອງເຂົາ ເຮັດສິ່ງທີ່ໂຕເອງສົນໃຈກ່ອນ. ບໍ່ແມ່ນວ່າບໍ່ມີເງິນ ບໍ່ມີຄວາມຮູ້ ຢາກເປັນເຈົ້າຂອງຜູ້ປະກອບການ ເຖິງວ່າຜູ້ໃດເອົາເງິນໃຫ້ເຈົ້າລົງທຶນກໍຊ່າງ ຮັບປະກັນເລີຍ ເຈັ້ງເນາະ. ບໍ່ໄດ້ແມ່ນຕອກຢ້ຳ ຫຼືບໍ່ໄດ້ຊ້ຳເຕີມໃຜ ເຮົາເວົ້າເພື່ອປຸກໃຫ້ຄວາມຄິດຂອງຄົນໃຫ້ມັນຕື່ນຂຶ້ນມາ ໃຫ້ເຮົາຮູ້ສຶກວ່າເຮົາຕ້ອງເລີ່ມຈາກຈຸດໃດຈຸດໜຶ່ງໃຫ້ມັນໄດ້.